ສະບາຍດີ, 1 ນາທີກັບຊ່ອງນ້ອຍ EP ນີ້ກໍຢູ່ທີ່ຫ້ອງວ່າການແຂວງ, ເນື່ອງຈາກວ່າເລຂາພັກແຂວງໄດ້ຕ້ອນຮັບກົງສຸນໃຫຍ່ຫວຽດນາມປະຈຳພາກໃຕ້ລາວ ເຂົ້າອວຍພອນຊົມເຊີຍຜົນສຳເລັດກອງປະຊຸມໃຫຍ່ຜູ້ແທນອົງຄະນະພັກແຂວງຄັ້ງທີ 9 ໂດຍມີສະຫາຍນາງ ຕາ ເຟືອງ ຍຸງ ກົງສຸນໃຫຍ່ຫວຽດນາມປະຈຳພາກໃຕ້ ພ້ອມດ້ວຍຄະນະໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນສຳເລັດກອງປະຊຸມໃຫຍ່ທີ່ຜ່ານມາ, ພ້ອມທັງສະແດງຄວາມຍ້ອງຍໍຊົມເຊີຍຕໍ່ສະຫາຍປະລິນຍາເອກ ອະລຸນໄຊ ສຸນນະລາດ ທີ່ໄດ້ຮັບຄວາມໄວ້ເນື້ອເຊື່ອໃຈ ແລະ ຖືກຄັດເລືອກໃຫ້ສືບຕໍ່ເປັນເລຂາຄະນະບໍລິຫານງານພັກແຂວງສະໄໝທີ 9. ພ້ອມນັ້ນ, ກົງສຸນໃຫຍ່ຫວຽດນາມປະຈຳພາກໃຕ້ ໃນຖານະເປັນຜູ້ປະສານງານ ຈະສືບຕໍ່ຊຸກຍູ້ການພົວພັນຮ່ວມມືລະຫວ່າງບັນດາແຂວງພາກກາງ, ພາກໃຕ້ຫວຽດນາມ ກັບແຂວງຈຳປາສັກ ໃຫ້ນັບມື້ກວ້າງຂວາງກວ່າເກົ່າ ເພື່ອປະກອບສ່ວນເພີ່ມພູນຄູນສ້າງສາຍພົວພັນມິດຕະພາບ, ຄວາມສາມັກຄີແບບພິເສດ ແລະ ການຮ່ວມມືຮອບດ້ານລະຫວ່າງສອງພັກ, ສອງລັດ ແລະ ປະຊາຊົນສອງຊາດ ລາວ-ຫວຽດນາມ ເວົ້າລວມ, ເວົ້າສະເພາະແມ່ນການພົວພັນຮ່ວມມືລະຫວ່າງບັນດາແຂວງພາກກາງ, ພາກໃຕ້ຫວຽດນາມ ກັບແຂວງຈຳປາສັກຕື່ມອີກ.